ສະບາຍດີອາຈານ, ນ້ອງເອງມີຊື່ວ່າ ທ້າວ ພຸດທະສັກ ແສງໄຊຄຳເພັດ, ນັກສຶກສາສາຂາໄອທີ ຫ້ອງ 3D, ເຊິ່ງສະມາຊິກຂອງກຸ່ມນ້ອງປະກອບມີນ້ອງເອງ ແລ້ວກະທ້າວ ແອ້ມ ຈັນທະສອນ ແລະ ທ້າວ ເອດີ ສີສັກດາ. ມື້ນີ້ຊິມານຳສະເໜີກ່ຽວກັບສື່ການຮຽນການສອນກ່ຽວກັບ 10 ເມືອງຫຼວງຂອງສະມາຊິກອາຊຽນ. ອັນນີ້ເປັນໜ້າຕາຂອງໂປຣແກຣມເນາະ. ເຊິ່ງໂຄດຂອງນ້ອງໄດ້ຂຽນໄວ້ບ່ອນນີ້ ກໍຄືອັນນີ້ຄືເປັນໂຄດທັງໝົດທີ່ຂຽນໄວ້. ນີ້ຊິເປັນໂຄດເນາະ. ຕໍ່ໄປຊິມາເບິ່ງການໃຊ້ງານຂອງໂປຣແກຣມ. ນີ້ຈະເປັນຟອມການໃຊ້ງານຂອງໂປຣແກຣມເນາະ. ຈະມີໜ້າຄືທຳອິດຄືເມືອງຫຼວງຂອງ 10 ປະເທດອາຊຽນ. ອັນນີ້ເປັນຮູບພາບປະກອບເນາະ. ຈະມີສອງປຸ່ມໃຫ້ກົດ ຄືປຸ່ມເຂົ້າສູ່ລະບົບ ແລະ ປຸ່ມອອກຈາກໂປຣແກຣມ. ກົດປຸ່ມເຂົ້າສູ່ລະບົບ ຈະໂຊອີກຟອມໜຶ່ງຂຶ້ນມາ ຄືຟອມ 2 ເມືອງຫຼວງຂອງສະມາຊິກໃນອາຊຽນ. ຈະມີປຸ່ມໃຫ້ເລືອກ ຄືເລືອກປະເທດວ່າເຮົາຢາກຮູ້ເມືອງຫຼວງຂອງປະເທດໃດ ກໍເລືອກຢູ່ບ່ອນນີ້ ຄືປະເທດລາວເນາະ, ປະເທດລາວ ເມືອງຫຼວງແມ່ນນະຄອນຫຼວງວຽງຈັນ. ແລ້ວກໍມີແຖບສະແດງຂໍ້ມູນເນາະ ຢູ່ນີ້ ແຖບສະແດງຂໍ້ມູນ. ຕໍ່ໄປເລືອກປະເທດອື່ນລອງເບິ່ງ ເປັນຟີລິບປິນ ຈະຂຶ້ນເມືອງຫຼວງຂອງປະເທດຟີລິບປິນຄືມານີລາ ຮູບພາບ ແລ້ວກໍມີຂໍ້ມູນຢູ່ນີ້ ແຕ່ລະປະເທດເນາະ ຈະມີ ນີ້ເປັນບຣູໄນ ບັນດາເຊຣີເບກາວັນ ແລ້ວກໍຂໍ້ມູນຢູ່ນີ້ເນາະ ຂໍ້ມູນຄ່າວໆ. ປະເທດຫວຽດນາມ ຂໍ້ມູນ ແລ້ວກໍສາມາດເບິ່ງຮູບພາບເພີ່ມເຕີມໄດ້. ອັນນີ້ຈະເປັນເມືອງຫຼວງຂອງຫວຽດນາມເນາະ ຄືຮາໂນຍ ສາມາດເບິ່ງຮູບພາບເພີ່ມເຕີມໄດ້. ກໍມີປຸ່ມປິດ. ມາເບິ່ງຮູບພາບເພີ່ມເຕີມຂອງປະເທດລາວເນາະ. ພາບເພີ່ມເຕີມ ແລ້ວກໍມີຂໍ້ມູນຢູ່ນີ້. ນີ້ແມ່ນໂປຣແກຣມຂອງກຸ່ມພວກນ້ອງເນາະ. ອັນນີ້ຈະເປັນປຸ່ມອອກຈາກລະບົບເນາະ ອອກຈາກລະບົບ. ຂໍຂອບໃຈ.